ທັກທາຍສະບາຍດີເນາະພີ່ນ້ອງເນາະ, ຊິມາຣີວິວວ່າເປັນຢາພື້ນເມືອງເນາະ, ຜູ້ໃດແບບເປັນພະຍາດເນາະ ຊິຣີວິວໃຫ້ເນາະ. ນີ້ໃຜຮູ້ແດ່ເນາະ, ນີ້ຄືກົກຫຍ້າເພີນເນາະ, ດຽວຊິມາຫຼົກໃຫ້ເບິ່ງເນາະພີ່ນ້ອງ. ນີ້ຄືກົກຫຍ້າເພີນເນາະ, ຜູ້ໃດແບບວ່າເຈັບແອວ ເຈັບໄມ້ໄຂຫຼັງ ແລ້ວກະເປັນກະເພາະລົມເນາະ, ໃຫ້ເອົາຫຼົກຫຍ້າເພີນນີ້ ນີ້ຄືກົກມັນເນາະ, ຫຼົກຫຍ້າເພີນ ແລ້ວກະຕັດຮາກມັນເນາະ, ເອົາແຕ່ພຽງນີ້ເນາະ, ຕັດແລ້ວກະມາຕົ້ມກິນເນາະ, ຕົ້ມກິນນີ້ຖືວ່າດີໄມ້ໄຂຫຼັງ ດີໜິ້ວ ແລ້ວກະດີເປັນກະເພາະລົມເນາະ, ເຈັບແອວເຈັບຫຼັງເນາະ. ຄັນວ່າຢາກໃຫ້ຄັກແທ້ກະຕ້ອງມີຫຍ້າອັນນັ້ນເນາະ, ເອີ້ນວ່າຫຍ້າຍຸບແຍບເນາະ, ຫຍ້າເປັນໜາມເນາະ. ແຕ່ວ່າບອຍປະກອນບໍ່ໄດ້ຣີວິວໃຫ້ເນາະ ເພາະມັນບໍ່ມີເນາະ. ຖືວ່າຫຍ້າເພີນນີ້ເປັນຢາດີເນາະ. ໃຜຢາກຮູ້ກໍມາບອກກັນຕໍ່ເນາະ. ຂໍໃຫ້ຮູ້ນຳກັນເນາະ, ນີ້ເປັນຢາພື້ນເມືອງເດີ. ນີ້ກໍຄືຊ່ອງຢູທູບບອຍປະກອນເນາະ, ຈະໄດ້ກະໃຫ້ຕິດຕາມພີ່ນ້ອງທັງຫຼາຍ, ບໍ່ວ່າຝັ່ງໄທຝັ່ງລາວເນາະ, ໃຫ້ຕິດຕາມແດ່ເດີພີ່ນ້ອງທັງຫຼາຍເອີຍ. ນີ້ຄືອາກາດຍາມແລງເນາະ, ມາຣີວິວໃຫ້ເນາະເຈົ້າເນາະ. ບາຍບາຍ.